ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານເຊື່ອບໍ່ວ່າຣັດເຊຍນັ້ນຈະຢ້ານກົວ ຫຼືວ່າເກງກົວຕໍ່ຄຳນາບຂູ່ຂອງສະຫະລັດອາເມລິກາ? ເຊິ່ງສະຫະລັດອາເມລິກາໄດ້ນາບຂູ່ຣັດເຊຍວ່າ ຖ້າຫາກວ່າຣັດເຊຍນັ້ນບໍ່ຫັນໜ້າເຂົ້າມາສູ່ໂຕະການເຈລະຈາ ເພື່ອຢຸດຕິສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ, ສະຫະລັດອາເມລິກາມີຄວາມຈຳເປັນຕ້ອງສົ່ງອາວຸດທີ່ມີພິໄສການຍິງໄກ, ໂດຍສະເພາະແມ່ນຈະຫຼວດໂທມາຮອກ ເຊິ່ງມີພິໄສການຍິງໄກເຖິງ 2,000 ກິໂລແມັດ ມອບໃຫ້ກັບຢູເຄຣນ. ທັງນີ້ກໍເພື່ອເຮັດໃຫ້ຢູເຄຣນນັ້ນສາມາດຍິງຖະຫຼົ່ມເລິກເຂົ້າໄປໃນດິນແດນ, ໂດຍສະເພາະເປົ້າໝາຍທີ່ເປັນຍຸດທະສາດຂອງຣັດເຊຍນັ້ນເອງ. ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາປະກາດຕໍ່ໜ້າສື່ວ່າ ສະຫະລັດອາເມລິກາມີຄວາມຈຳເປັນຕ້ອງໄດ້ກະທຳການບາງຢ່າງ, ທັງນີ້ກໍເພື່ອບີບບັງຄັບໃຫ້ຣັດເຊຍນັ້ນຫັນໜ້າເຂົ້າມາສູ່ໂຕະການເຈລະຈາ ແລະ ຢຸດຕິສົງຄາມນັ້ນເອງ. ໃນໄລຍະຜ່ານມານັ້ນ, ອາເມລິກາໄດ້ອ້າງວ່າ ຣັດເຊຍນັ້ນບໍ່ໄດ້ສົນໃຈ ຫຼືວ່າບໍ່ໄດ້ໃຫ້ຄວາມສົນໃຈກ່ຽວກັບການເຈລະຈາສັນຕິພາບ ແລະ ຢຸດຕິສົງຄາມໃນຢູເຄຣນເທົ່າທີ່ຄວນ. ສັງເກດໄດ້ຈາກການທີ່ຣັດເຊຍນັ້ນຍັງຍິງຖະຫຼົ່ມເຂົ້າໄປໃສ່ເປົ້າໝາຍຂອງຢູເຄຣນ, ໂດຍສະເພາະແມ່ນເປົ້າໝາຍທາງດ້ານພື້ນຖານໂຄງລ່າງຂອງພົນລະເຮືອນ. ອັນນັ້ນຄືຄຳກ່າວອ້າງຂອງປະທານາທິບໍດີໂດນັລ ທຣຳ ແລະ ຢູເຄຣນເປັນຕົ້ນ. ພ້ອມກັນນັ້ນ, ເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນ ກໍຍັງໄດ້ອອກມາກ່າວວ່າ ຢູເຄຣນນັ້ນສາມາດບີບບັງຄັບໃຫ້ຣັດເຊຍຢຸດຕິສົງຄາມ ແລະ ຫັນໜ້າເຂົ້າມາສູ່ໂຕະການເຈລະຈາໄດ້. ແຕ່ຢູເຄຣນນັ້ນຕ້ອງໄດ້ຮັບຈະຫຼວດ ຫຼືວ່າອາວຸດທີ່ມີອານຸພາບທຳລາຍລ້າງສູງ, ໂດຍສະເພາະແມ່ນຈະຫຼວດທີ່ມີພິໄສຍິງໄກ ເຊັ່ນ ໂທມາຮອກ ຈາກສະຫະລັດອາເມລິກາ. ເພາະຢູເຄຣນນັ້ນຈະໃຊ້ອາວຸດເຫຼົ່ານີ້ຍິງຖະຫຼົ່ມເລິກເຂົ້າໄປໃສ່ເປົ້າໝາຍໃນດິນແດນຂອງຣັດເຊຍ, ໂດຍສະເພາະແມ່ນພື້ນຖານໂຄງລ່າງທາງດ້ານພະລັງງານ ແລະ ການຂົນສົ່ງເປັນຕົ້ນ. ປະທານາທິບໍດີເຊເລັນສກີຂອງຢູເຄຣນໄດ້ກ່າວວ່າ ການທຳລາຍພື້ນຖານໂຄງລ່າງທາງດ້ານການຄົມມະນາຄົມຂົນສົ່ງ ແລະ ພື້ນຖານໂຄງລ່າງທາງດ້ານພະລັງງານຂອງຣັດເຊຍນັ້ນ ມີຄວາມສຳຄັນເປັນຢ່າງຍິ່ງຕໍ່ການຢຸດຕິສົງຄາມລະຫວ່າງຣັດເຊຍກັບຢູເຄຣນ. ເພາະຣັດເຊຍນັ້ນໃຊ້ພື້ນຖານໂຄງລ່າງເຫຼົ່ານີ້, ໂດຍສະເພາະພື້ນຖານໂຄງລ່າງທາງດ້ານພະລັງງານນັ້ນ ຜະລິດນ້ຳມັນ ຫຼືວ່າຜະລິດອາຍກາດທຳມະຊາດເພີ່ມຂຶ້ນ. ຫຼັງຈາກນັ້ນ, ຣັດເຊຍກໍສົ່ງພະລັງງານ ແລະ ກໍອາຍກາດທຳມະຊາດເຫຼົ່ານີ້ໄປຂາຍໃຫ້ກັບປະເທດຕ່າງໆໃນຂອບເຂດທົ່ວໂລກ, ເຮັດໃຫ້ຣັດເຊຍມີລາຍຮັບຈາກບັນດາແຫຼ່ງພະລັງງານເຫຼົ່ານີ້ຫຼາຍ, ແລ້ວນຳໄປໃຊ້ໃນການຜະລິດອາວຸດເພື່ອມາຍິງຖະຫຼົ່ມ ແລະ ທຳລາຍປະເທດຢູເຄຣນ. ໝາຍຄວາມວ່າແຫຼ່ງທຶນທີ່ສາມາດເຮັດໃຫ້ຣັດເຊຍຍັງສາມາດຢືນຢັດຕໍ່ສູ້ ຫຼືວ່າເອົາຊະນະຢູເຄຣນໄດ້ນັ້ນ ກໍແມ່ນມາຈາກພາກພະລັງງານທັງນັ້ນ. ຖ້າຫາກວ່າຢູເຄຣນສາມາດທຳລາຍໂຄງສ້າງທາງດ້ານພະລັງງານຂອງຣັດເຊຍລົງ, ຣັດເຊຍກໍຈະບໍ່ມີເງິນທຶນເພື່ອມາສະໜັບສະໜູນການເຮັດສົງຄາມກັບຢູເຄຣນຕໍ່ໄປ. ອັນນັ້ນຄືສິ່ງທີ່ຢູເຄຣນຄິດ. ສ່ວນວ່າຣັດເຊຍນັ້ນ, ຂ້າພະເຈົ້າຄິດວ່າ ຄຳນາບຂູ່ຂອງປະທານາທິບໍດີໂດນັລ ທຣຳ ແລະ ການອອກມາກ່າວອ້າງຂອງຢູເຄຣນໃນລັກສະນະແບບນີ້ ບໍ່ສາມາດຂົ່ມຂວັນ ແລະ ເຮັດໃຫ້ຣັດເຊຍເກງກົວໄດ້. ຍິ່ງໄປກວ່ານັ້ນ, ໃນແຕ່ລະມື້, ຣັດເຊຍນັ້ນກໍໄດ້ຕັ້ງໜ້າຕັ້ງຕາບຸກໂຈມຕີ ແລະ ຍຶດຄອງແຜ່ນດິນຂອງຢູເຄຣນໄດ້ເພີ່ມເຕີມເປັນຈຳນວນນັບບໍ່ຖ້ວນ, ທ່ານຜູ້ຊົມ. ຕົກມາໃນປີ 2025 ນີ້, ຣັດເຊຍສາມາດຄອບຄອງດິນແດນຂອງຢູເຄຣນໄດ້ເພີ່ມເຕີມແລ້ວ ປະມານຢູ່ 5,000 ກິໂລຕາແມັດ, ທ່ານຜູ້ຊົມ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນເຖິງຂີດຄວາມສາມາດຂອງຣັດເຊຍໄດ້ເປັນຢ່າງດີ, ເພາະຣັດເຊຍນັ້ນມີບົດຮຽນ ແລະ ມີປະສົບການໃນການຕໍ່ສູ້ພາກສະໜາມມາຢ່າງໂຊກໂຊນ, ທ່ານຜູ້ຊົມ. ພ້ອມກັນນັ້ນ, ປະທານາທິບໍດີປູຕິນຂອງຣັດເຊຍກໍຍັງໄດ້ອອກມາເປີດເຜີຍວ່າ ຖ້າຫາກວ່າສະຫະລັດອາເມລິກາໄດ້ສົ່ງຈະຫຼວດ ຫຼືວ່າສະໜອງຈະຫຼວດໂທມາຮອກໃຫ້ກັບຢູເຄຣນ ເພື່ອໂຈມຕີເລິກເຂົ້າໄປໃນດິນແດນຂອງຣັດເຊຍນັ້ນ, ໝາຍຄວາມວ່າສະຫະລັດອາເມລິກາໄດ້ເຂົ້າມາປະເຊີນໜ້າ ແລ້ວປະກາດສົງຄາມ ຫຼືວ່າຕໍ່ສູ້ກັບຣັດເຊຍໂດຍກົງແລ້ວ. ໂດຍປະທານາທິບໍດີປູຕິນຂອງຣັດເຊຍໄດ້ກ່າວວ່າ ລຳພັງຊັບພະຍາກອນມະນຸດຂອງຢູເຄຣນຝ່າຍດຽວນັ້ນ ບໍ່ສາມາດທີ່ຈະຈັດຕັ້ງປະຕິບັດ ຫຼືວ່າຄວບຄຸມການຍິງອາວຸດ ຫຼືວ່າຈະຫຼວດໂທມາຮອກນັ້ນໄດ້. ຜູ້ທີ່ຈະສາມາດຍິງ ແລະ ຄວບຄຸມຈະຫຼວດໂທມາຮອກ ແລະ ຊີ້ເປົ້າໝາຍໄດ້ນັ້ນ ກໍແມ່ນສະຫະລັດ ຫຼືວ່າຊັບພະຍາກອນມະນຸດຈາກກອງທັບຂອງສະຫະລັດອາເມລິກາທັງນັ້ນ. ເພາະສະນັ້ນຈຶ່ງສາມາດເວົ້າໄດ້ແບບ 100% ວ່າ ຖ້າຫາກວ່າສະຫະລັດອາເມລິກາໃຫ້ຢູເຄຣນຍິງຈະຫຼວດໂທມາຮອກເຂົ້າໄປໃນແຜ່ນດິນຂອງຣັດເຊຍແລ້ວ, ໝາຍຄວາມວ່າສະຫະລັດອາເມລິການັ້ນໄດ້ເປີດສົງຄາມ ຫຼືວ່າໄດ້ປະເຊີນໜ້າກັບຣັດເຊຍໂດຍກົງແລ້ວ. ແລະ ຂ້າພະເຈົ້າກໍເຊື່ອແນ່ວ່າ ຈະຫຼວດໂທມາຮອກທີ່ສະຫະລັດອາເມລິກາອາດຈະສົ່ງໃຫ້ຢູເຄຣນນັ້ນ ຈະບໍ່ສາມາດປ່ຽນເກມສົງຄາມຄວາມຂັດແຍ່ງໃຫ້ຣັດເຊຍເປັນຝ່າຍຮັບ ຫຼືວ່າຝ່າຍປະລາໄຊໃນຄວາມຂັດແຍ່ງນີ້ໄດ້ຢ່າງແນ່ນອນ ທ່ານຜູ້ຊົມ. ເພາະໃນໄລຍະຜ່ານມານັ້ນ ບັນດາຊາດຕາເວັນຕົກ ໂດຍສະເພາະແມ່ນຝຣັ່ງ, ອັງກິດ, ເຢຍລະມັນ ແລະ ສະຫະລັດອາເມລິການັ້ນ ກໍໄດ້ສົ່ງອາວຸດທີ່ມີພິໄສທຳການໄກໃຫ້ກັບຢູເຄຣນ ຍິງຖະຫຼົ່ມເຂົ້າໄປໃສ່ເປົ້າໝາຍຂອງຣັດເຊຍແລ້ວ. ເຊິ່ງຕອນນັ້ນພວກເຂົາກໍກ່າວວ່າ ບັນດາອາວຸດເຫຼົ່ານັ້ນຈະຊ່ວຍປ່ຽນເກມໃຫ້ຢູເຄຣນມາເປັນຝ່າຍເໜືອກວ່າຣັດເຊຍໄດ້ຢ່າງແນ່ນອນ. ແຕ່ຜ່ານການຈັດຕັ້ງປະຕິບັດຕົວຈິງ ຫຼືວ່າຜ່ານການຕໍ່ສູ້ໃນສະໜາມຈິງນັ້ນ ຢູເຄຣນກໍບໍ່ສາມາດເອົາຊະນະ ຫຼືວ່າປ່ຽນເກມມາເປັນຝ່າຍຜູ້ທີ່ໄດ້ປຽບໃນສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນໄດ້ແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ແລະ ໄລຍະນີ້ກໍຮູ້ສຶກວ່າຢູເຄຣນນັ້ນເລີ່ມຈະອ່ອນແອລົງໄປທຸກຂະນະ. ຖ້າຫາກວ່າບໍ່ໄດ້ຮັບການຊ່ວຍເຫຼືອ ຫຼືວ່າບໍ່ໄດ້ຮັບການອຸປະຖຳຄ້ຳຊູຈາກຊາດຕາເວັນຕົກແລ້ວ, ຢູເຄຣນຈະເປັນຝ່າຍປະລາໄຊໃນສົງຄາມຄັ້ງນີ້ຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.